ະບາຍດີພີ່ນ້ອງ ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ມື້ນີ້ກໍພົບພໍ້ກັນຄືເກົ່າຄືເດີມພີ່ນ້ອງ ກັບບັນຍາກາດຢູ່ທົ່ງໄຮ່ທົ່ງນາພີ່ນ້ອງເອີຍ. ເວົ້າບໍ່ຢາກໄດ້ພີ່ນ້ອງ ຕອນນີ້ຮູ້ສຶກວ່າໜາວພີ່ນ້ອງເອີຍ ອາກາດເຢັນແຮງຂະໜາດບ້ານນອກເຮົາ. ຕອນນີ້ອຸນຫະພູມຢູ່ປະມານ 25 ຫຼື 24 ນີ້ມັ້ງພີ່ນ້ອງ ຕອນເຊົ້າ. ນ້ຳໝອກກໍລົງໜ້ອຍໜຶ່ງພີ່ນ້ອງ ເບິ່ງ ເກັບພາບບັນຍາກາດຕາເວັນຂຶ້ນມາໃຫ້ເບິ່ງພີ່ນ້ອງ. ອັນນີ້ບັນຍາກາດຢູ່ທາງປະເທດລາວເດີພີ່ນ້ອງ ສປປ ລາວ ຢູ່ທີ່ບ້ານນາຫ້ວຍປັງ ເມືອງສອງຄອນ ແຂວງສະຫວັນນະເຂດພີ່ນ້ອງ. ອາກາດສົດໃສພີ່ນ້ອງມື້ນີ້ ແລ້ວກໍເຢັນດີພີ່ນ້ອງ ແລ້ວກໍເປັນອາກາດທີ່ໜ້າຢູ່ມາກພີ່ນ້ອງເອີຍ. ຢູ່ຕ່າງຈັງຫວັດ ຢູ່ບ້ານເຮົາ ເຢັນສະບາຍພີ່ນ້ອງ ອາກາດບໍລິສຸດ ເວົ້າງ່າຍໆ ໄປທາງໃດກໍໄປ ເຮັດຫຍັງກໍເຮັດ ບ້ານເຮົາພີ່ນ້ອງເອີຍ. ຈັ່ງຊີ້ແຫຼະພີ່ນ້ອງ ເຮັດໄຮ່ເຮັດນາແລ້ວ ບ້ານເຮົາກໍລະດູເກັບກ່ຽວແລ້ວ ແລ້ວກໍເຫຼືອແຕ່ກອງຟາງພີ່ນ້ອງເອີຍ ຫຼືເຂົາເອີ້ນວ່າກອງເຟືອງແຫຼະ ບ້ານເຮົາພີ່ນ້ອງ. ຕື່ນເຊົ້າມາກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ຢູ່ບ້ານນອກເຮົາ ອອກມາຍ່າງຫຼິ້ນທົ່ງໄຮ່ທົ່ງນາ ພໍດີເອົາງົວມາຄ່ຽນພີ່ນ້ອງ ເອົາງົວມາຜູກ. ໂອ້ ງົວກໍຢູ່ທາງພຸ້ນແຫຼະພີ່ນ້ອງເອີຍ ງົວເພິ່ນກໍໄດ້ ຜູກງົວ. ຄັນກ້ອງສັ່ນ ຫຼືມັນເປັນຈັ່ງໃດກໍຂໍໂທດຂໍອະໄພເດີພີ່ນ້ອງເດີ ວ່າເອງກໍຍັງບໍ່ຖະໜັດກັບການໃຊ້ຂາກ້ອງພີ່ນ້ອງເອີຍ. ດຽວພາເບິ່ງພາຊົມບັນຍາກາດແຖວທົ່ງໄຮ່ທົ່ງນາບ້ານເຮົາພີ່ນ້ອງເອີຍ. ເຫັນທົ່ງໄຮ່ທົ່ງນາທີ່ກ່ຽວເຂົ້າແລ້ວ ໂອ້ຍ ຄິດຮອດບັນຍາກາດເກົ່າໆ ພີ່ນ້ອງ ຕັ້ງແຕ່ເປັນຜູ້ບ່າວພຸ້ນແຫຼະ ບ່າວສ່ຳນ້ອຍ. ຄືວ່າບາງຄົນເຂົາກໍຊິຖາມວ່າ ອ້າວ ຄືຄິດຕອນນັ້ນເປັນຜູ້ບ່າວຊັ້ນ ຕອນເປັນຜູ້ບ່າວສ່ຳນ້ອຍພີ່ນ້ອງ ກໍຄືເຮົາໄດ້ເຮັດໄຮ່ເຮັດນາແມ່ນບໍ່ລະ? ພໍໃຫຍ່ຂຶ້ນມາໜ້ອຍໜຶ່ງ ເຮົາກໍມີພາລະຕ້ອງແບບທຸລົນທຸລາຍ ຫາເງິນຫາຄຳພີ່ນ້ອງເອີຍ ສ້າງສາ ສ້າງເນື້ອສ້າງຕົວຕົວເອງພີ່ນ້ອງ. ຊຸມື້ນີ້ກໍຍັງບໍ່ຄ່ອຍໄດ້ມາບ້ານເຮົາ ເວົ້າເລື່ອງເຮັດໄຮ່ເຮັດນານີ້ກໍບໍ່ໄດ້ເຮັດມາຫຼາຍປີເດ້ພີ່ນ້ອງເອີຍ 10 ກວ່າປີໄດ້ແລ້ວໄປ ກໍໄປກຸງເທບກຸງໄທຫຼາຍກວ່າພີ່ນ້ອງເອີຍ ທ່ຽວໄປທ່ຽວມາ ແຕ່ວ່າເວລາເຮັດນາຍັງບໍ່ໄດ້ເຮັດນະ. ພາບບັນຍາກາດມາໃຫ້ເບິ່ງພີ່ນ້ອງ ວ່າຢູ່ທົ່ງໄຮ່ທົ່ງນາ ໂອ້ຍ ເພິ່ນຍິນດີເດີພີ່ນ້ອງເດີ ພໍ້ຫຍັງນີ້ ກະແຕັບກົບພີ່ນ້ອງ ກະແຕັບກົບຮ້າງຜູ້ໃດນໍ. ໂອ້ ໜາວຄັກພີ່ນ້ອງເອີຍ ເຢັນ ກະແຕັບກົບພີ່ນ້ອງ ສົງໄສເພິ່ນເຫ່ຍນີ້ ຫຼືວ່າເພິ່ນຖິ້ມວະ.